ສປປ ລາວ ນຳເຂົ້າສິນຄ້າຈາກຕ່າງປະເທດຈຳນວນຫຼາຍ. ເອດີບີ ສະໜັບສະໜູນຊ່ວຍເຫຼືອມະຫາວິທະຍາໄລຈຳປາສັກ ມູນຄ່າ 40 ລ້ານໂດລາສະຫະລັດ. ສະບາຍດີທ່ານຜູ້ຊົມ, ປັດຈຸບັນ ສປປ ລາວ ຈຳເປັນຍັງຕ້ອງນຳເຂົ້າສິນຄ້າຈາກຕ່າງປະເທດໃນຈຳນວນບໍ່ໜ້ອຍ ເຊັ່ນ ເຫຼັກເສັ້ນ, ເຫຼັກຮູບປະພັນ, ຊີມັງ, ສາຍໄຟຟ້າ, ນ້ຳມັນເຊື້ອໄຟ, ອຸປະກອນໄຟຟ້າ, ອຸປະກອນສື່ສານ, ຜະລິດຕະພັນທາງເຄມີ, ເຄື່ອງກົນຈັກ. ນອກນັ້ນຍັງນຳເຂົ້າປະເພດສິນຄ້າທາງກະສິກຳ ເຊັ່ນ ກະຫຼ່ຳປີ, ໝາກເຜັດ, ຫົວຜັກທຽມ, ຜັກກາດຂາວ, ຜັກກາດດອກ, ຫົວຜັກກາດ, ຫົວຜັກບົ່ວ, ຫອມລາບ, ຜັກບົ້ງ, ໃບຜັກບົ່ວ, ກະຫຼ່ຳປີດອກ, ມັນຝຣັ່ງ, ແຄຣອດ, ໝາກເລັ່ນ ແລະ ອື່ນໆ. ສ່ວນຜະລິດຕະພັນດ້ານກະສິກຳໃນລາວຍັງບໍ່ທັນເປັນສິນຄ້າ, ຍັງພຽງແຕ່ຜະລິດກຸ້ມຄອບຄົວ, ບໍ່ສະໜອງພຽງພໍໃຫ້ຕະຫຼາດ. ສະນັ້ນ, ໃນທ້າຍເດືອນກໍລະກົດປີ 2019 ທີ່ຜ່ານມາ, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ຈຶ່ງໄດ້ແຕ່ງຕັ້ງຄະນະສະເພາະກິດສົ່ງເສີມການຜະລິດພາຍໃນ ແລະ ຄວບຄຸມການນຳເຂົ້າສິນຄ້າ, ຊຶ່ງໄດ້ມອບໃຫ້ກະຊວງກະສິກຳ ແລະ ປ່າໄມ້ເປັນເຈົ້າການ ປະສານງານກັບບັນດາຂະແໜງການທີ່ກ່ຽວຂ້ອງ ແຕ່ສູນກາງຮອດທ້ອງຖິ່ນ ໃຫ້ປັບປຸງສົ່ງເສີມການຜະລິດ, ການຈຳໜ່າຍ, ການຄຸ້ມຄອງຕະຫຼາດ ແລະ ສົ່ງເສີມການຊົມໃຊ້ສິນຄ້າທີ່ຜະລິດໃນປະເທດ. ໃຫ້ແຕ່ລະພາກສ່ວນຮ່ວມກັນຄົ້ນຄວ້າ, ກວດກາ ແລະ ທົບທວນຄືນບັນດານະໂຍບາຍ ແລະ ມາດຕະການສົ່ງເສີມຕ່າງໆ ໃຫ້ເອື້ອອຳນວຍກັບຜູ້ທີ່ປະກອບການຜະລິດໃຫ້ດີຂຶ້ນ ເພື່ອສົ່ງເສີມການຜະລິດພາຍໃນປະເທດໃຫ້ຫຼາຍຂຶ້ນ, ຈຶ່ງຈະຫຼຸດຜ່ອນສິນຄ້າກະສິກຳນຳເຂົ້າໜ້ອຍລົງ. ພາຍຫຼັງທະນາຄານພັດທະນາອາຊີ ຫຼື ເອດີບີ ໃຫ້ທຶນຊ່ວຍເຫຼືອແກ່ມະຫາວິທະຍາໄລຈຳປາສັກ, ໃນວັນທີ 6 ພະຈິກ ປີ 2019 ທ່ານ ຢາຊູຊິ ເນກາຊິ ຜູ້ອຳນວຍການໃຫຍ່ທະນາຄານພັດທະນາອາຊີປະຈຳລາວ ໄດ້ລົງພົບປະຢ້ຽມຢາມກັບບັນດາຄູອາຈານຂອງມະຫາວິທະຍາໄລຈຳປາສັກ ເພື່ອຕິດຕາມຄວາມຄືບໜ້າ ແລະ ຜົນສຳເລັດໃນການຈັດຕັ້ງປະຕິບັດກິດຈະກຳຕ່າງໆ ເປັນຕົ້ນການກໍ່ສ້າງຕຶກອາຄານ ເຊັ່ນ ອາຄານອະທິບໍດີ, ຫ້ອງສະໝຸດ, ຫ້ອງທົດລອງຊີວະສາດເຄມີ, ສູນຂໍ້ມູນຂ່າວສານ, ອາຄານຫໍພັກນັກສຶກສາ ແລະ ການນຳໃຊ້ອຸປະກອນການຮຽນການສອນ. ພາຍຫຼັງທີ່ໄດ້ຮັບການສະໜັບສະໜູນໃນໄລຍະທີ 1 ແລະ ໄລຍະທີ 2 ຊຶ່ງໄດ້ເລີ່ມແຕ່ປີ 2011 ເຖິງປີ 2016, ປີ 2017 ເຖິງປີ 2022 ມີທັງໝົດ 19 ກິດຈະກຳ, ວຽກງານອົບຮົມມີ 12 ກິດຈະກຳ ແລະ ວຽກງານຍົກລະດັບພະນັກງານຄູ 50 ທຶນ, ມູນຄ່າ 13 ລ້ານກວ່າໂດລາສະຫະລັດ. ທ່ານນາງ ພອນສະຫວັນ ເທບພະສຸລິທອນ ຮອງອະທິບໍດີມະຫາວິທະຍາໄລຈຳປາສັກ ເປີດເຜີຍວ່າ ປັດຈຸບັນພວມສືບຕໍ່ຈັດຕັ້ງປະຕິບັດໄລຍະທີ 2 ແຕ່ປີ 2017 ຫາປີ 2022 ໂດຍແມ່ນທຶນຊ່ວຍເຫຼືອຈາກທະນາຄານອາຊີ ຫຼື ເອດີບີ ມູນຄ່າ 40 ລ້ານໂດລາສະຫະລັດ, ໃນນັ້ນເປັນທຶນຊ່ວຍເຫຼືອລ້າ 24 ລ້ານໂດລາສະຫະລັດ ແລະ ທຶນກູ້ຢືມ 16 ລ້ານໂດລາສະຫະລັດ, ຊຶ່ງເປັນທຶນດັ່ງກ່າວນີ້ ນອກຈາກສືບຕໍ່ການປັບປຸງຄຸນນະພາບການສຶກສາຢູ່ມະຫາວິທະຍາໄລຈຳປາສັກແລ້ວ, ຍັງສະໜັບສະໜູນການພັດທະນາພື້ນຖານໂຄງລ່າງ, ການຍົກລະດັບຄູອາຈານ ແລະ ການປະກອບອຸປະກອນການຮຽນການສອນ ໃຫ້ແກ່ມະຫາວິທະຍາໄລສະຫວັນນະເຂດ, ມະຫາວິທະຍາໄລສຸພານຸວົງ ແລະ ມະຫາວິທະຍາໄລແຫ່ງຊາດ, ແນໃສ່ສ້າງຊັບພະຍາກອນມະນຸດທີ່ມີຄຸນນະພາບ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງວຽກງານໄລຍະໃໝ່. ທ່ານ ສຸກສັນ ວິໄລວົງ ຫົວໜ້າສູນຂໍ້ມູນຂ່າວສານມະຫາວິທະຍາໄລຈຳປາສັກ ໄດ້ເປີດເຜີຍວ່າ ໂຄງການຊ່ວຍເຫຼືອຂອງ ເອດີບີ ແມ່ນມີຄວາມສຳຄັນຫຼາຍ ແລະ ເປັນປະໂຫຍດຕໍ່ສູນຂໍ້ມູນຂ່າວສານ.